ເຈົ້າ ສະບາຍດີເນາະ, ຕອນນີ້ເຮົາຢູ່ທີ່ບ້ານໜອງບົວທອງ ເຂດໜອງດ້ວງເນາະ, ກໍຄືທາງຫຼັງຂ້າພະເຈົ້າກໍຈະເປັນຮ້ານວຽງຈັນສະແຕນເລດ ທີ່ເປັນຕົວແທນຈຳໜ່າຍຫຼັກເຮົາ ກໍຄືບໍ່ວ່າຈະເປັນມໍເຕີປະຕູເລື່ອນ ແລ້ວກໍປະຕູມ້ວນເນາະ. ໄປ ນຳມາເບິ່ງວ່າຮ້ານລາວເຮັດຫຍັງແດ່ເນາະ. ຕອນນີ້ເຮົາກໍຈະເຫັນໃນສ່ວນຂອງຮ້ານລາວກໍຈຳໜ່າຍໃນສ່ວນຂອງຮັບຜະລິດເນາະ, ກໍຄືປະຕູຫຼັກໆເນາະ, ປະຕູເລື່ອນ ປະຕູເຫຼັກ ປະຕູເລດ ແລ້ວກໍປະຕູອັນລອຍຕ່າງໆ ແລ້ວກໍຮາວລະບຽງເນາະ, ແລ້ວກໍທີ່ສຳຄັນກໍຄືກັນຂະໂມຍ. ຊິພາເບິ່ງວ່າຮ້ານລາວກໍຊົມໃຊ້ໃນສ່ວນຂອງປະຕູມ້ວນນຳ ແລ້ວກໍປະຕູເລື່ອນ ແລ້ວກໍຮັບຕິດຕັ້ງນຳເນາະ. ໄປເບິ່ງກັນເລີຍເນາະ. ຕອນນີ້ເຮົາຢູ່ທີ່ໜ້າສາງລາວ ກໍຄືຕອນນີ້ກໍຈະເປັນມໍເຕີໃນສ່ວນຂອງປະຕູມ້ວນແບຣນ VN ເຮົາເນາະ. ຮ້ານລາວກໍຄືເປັນຕົວແທນເຮົາແຫຼະ ກໍຄືເພິ່ນກໍຊົມໃຊ້ຂອງເຮົານຳ. ຕົວນີ້ບອກເລີຍວ່າໃຊ້ຫຼາຍກວ່າ 4-5 ປີແລ້ວຕົວນີ້ເນາະ. ຕົວນີ້ເພິ່ນກໍໃຊ້ໃນສ່ວນຂອງ 600 ກິໂລ. ບອກເລີຍວ່າແບຣນ VN ເຮົານີ້ໃຊ້ນິ້ມ ໃຊ້ທົນນານເນາະ. ຖ້າວ່າທ່ານໃດສົນໃຈຢາກໄດ້ຮາວລະບຽງ ກໍຕິດຕໍ່ໄດ້ທີ່ຮ້ານວຽງຈັນສະແຕນເລດ ຫຼືວ່າປະຕູເລື່ອນຕ່າງໆທົ່ວໄປເນາະ. ຖ້າວ່າຢາກໄດ້ມໍເຕີ ຄິດຫາແບຣນ VN ເຮົາເນາະ ເພາະວ່າທາງລາວກໍຮັບຕິດຕັ້ງໃຫ້ເຮົາເຊັ່ນກັນ. ຖ້າວ່າຢູ່ໃກ້ເຂດໜອງບົວທອງ ໜອງດ້ວງ ກໍສາມາດຕິດຕໍ່ຮ້ານລາວໄດ້ເນາະ. ເຈົ້າເນາະ ຖ້າຫາກວ່າທ່ານໃດສົນໃຈໃນສ່ວນຂອງມໍເຕີປະຕູມ້ວນ ຄິດຮອດ VN, ຖ້າຢາກໄດ້ຮາວລະບຽງ ຄິດຮອດຮ້ານວຽງຈັນສະແຕນເລດ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.